ໃນຕອນເຊົ້າຂອງວັນທີ 16 ພະຈິກ 2025 ນີ້ ທີ່ສະໜາມຍິງປືນ 5 ເມສາ ນະຄອນຫຼວງວຽງຈັນ ໄດ້ຈັດການແຂ່ງຂັນກິລາຍິງປືນສັ້ນແກບກາງ 15 ແມັດ ປະເພດຍິງ ຮອບຊິງຊະນະເລີດຂຶ້ນ ໂດຍມີສະຫາຍປະລິນຍາເອກ ອາດສະພັງທອງ ສີພັນດອນ ເຈົ້າຄອງນະຄອນຫຼວງວຽງຈັນ, ມີຄະນະກຳມະການ, ອະນຸກຳມະການ ພ້ອມດ້ວຍນັກກິລາ ແລະ ກອງຊົມກອງເຊຍເຂົ້າຮ່ວມຮັບຊົມ. ການແຂ່ງຂັນຍິງປືນສັ້ນແກບກາງ 15 ແມັດ ປະເພດຍິງ ຊິງສອງຫຼຽນຄຳ ມີສີ່ພາກສ່ວນເຂົ້າຮ່ວມແຂ່ງຂັນຄື ກະຊວງປ້ອງກັນຄວາມສະຫງົບ, ກະຊວງປ້ອງກັນປະເທດ, ນະຄອນຫຼວງວຽງຈັນ ແລະ ແຂວງຄຳມ່ວນ. ການແຂ່ງຂັນກິລາຍິງປືນສັ້ນແກບກາງ 15 ແມັດ ປະເພດຍິງ, ນັກກິລາໄດ້ກຽມພ້ອມເພື່ອເກັບໄຊຊະນະ ແລະ ສິ່ງທີ່ສຳຄັນກໍແມ່ນການຍົກສູງສະຕິຕໍ່ການແຂ່ງຂັນ, ຮ່າງກາຍທີ່ແຂງແຮງ, ຄວາມສູ້ຊົນ, ອົດທົນຜ່ານຜ່າເພື່ອຍາດເອົາໄຊຊະນະ. ຜົນການແຂ່ງຂັນປະເພດຍິງດ່ຽວ ຫຼຽນຄຳເປັນຂອງນາງ ກັນຕະນາ ໄຊຍະລາດ ນັກກິລາຈາກນະຄອນຫຼວງວຽງຈັນ 292 ຄະແນນ, ຫຼຽນເງິນເປັນຂອງນາງ ຫົງຄຳ ໄຊຍະລາດ ຈາກກະຊວງປ້ອງກັນປະເທດ ຄະແນນ 289 ຄະແນນ ແລະ ຫຼຽນທອງແດງເປັນຂອງນາງ ພຸດສະຫວັນ ຄຳມະນີວົງ ຈາກນະຄອນຫຼວງວຽງຈັນ 288 ຄະແນນ ແລະ ປະເພດທີມຍິງ ຫຼຽນຄຳເປັນຂອງນະຄອນຫຼວງວຽງຈັນ 866 ຄະແນນ, ຫຼຽນເງິນເປັນຂອງກະຊວງປ້ອງກັນປະເທດ 857 ຄະແນນ ແລະ ຫຼຽນທອງແດງເປັນຂອງກະຊວງປ້ອງກັນຄວາມສະຫງົບ 845 ຄະແນນ.